ປະເທດລາວບໍ່ມີ ໄຮເວບໍ່ມີ. ດັ່ງນັ້ນ ອຸບັດຕິເຫດລົດຊົນກັນຕາຍນີ້ ໂອ້ຍ ພີ່ນ້ອງເມືອງລາວນີ້ນະ ຕາຍອຸບັດຕິເຫດນີ້ຫຼາຍທີ່ສຸດ. ໜ້າອະນາດ ເຫັນຄົນລາວຕາຍໜ້າອະນາດ ເມົາເຫຼົ້າກໍຂັບລົດ ຕາຍຍ້ອນອຸບັດຕິເຫດເມົາເຫຼົ້າກໍມີ ຕາຍຍ້ອນບໍ່ໄດ້ຮຽນແປັບມີກໍມີ ໄດ້ແປັບມີມາລະຂັບໄປໂລດ. ບໍ່ໄດ້ຊ່ຽວຊານຫຍັງ ຂັບໄປໂລດ ບໍ່ຮູ້ກົດຈະລາຈອນ ຂັບໄປໂລດ ຕາຍພີ່ນ້ອງ. ສະບາຍດີປູລະ ຕາຍຫຼວງຫຼາຍໄພມາກພີ່ນ້ອງ. ລົດໃຫຍ່ກັບລົດຈັກ ລົດໃຫຍ່ກັບລົດໃຫຍ່ ລົດໃຫຍ່ຕົກລົງເຫວ ຕົກລົງຂ້າງທາງ ອຸປະກອນລົດບໍ່ໄດ້ມາດຕະຖານກໍມີ. ເຫັນບໍ່? ຍ້ອນຫຍັງ? ຍ້ອນຄວາມຍາກຈົນ. ຍ້ອນຫຍັງ? ຍ້ອນຂາດລະບຽບວິໄນ ຍ້ອນຂາດການກຳກັບ ຍ້ອນການເອົາໃຈໃສ່. ໃນຕ່າງປະເທດ ລົດຂອງເຈົ້າໄດ້ມາດຕະຖານຫຼືບໍ່? ເຂົາຈະກວດ. ມີໄຟບໍ່? ມີເບຣກບໍ່? ກິນເຫຼົ້າຂັບລົດບໍ່? ເຂົາຈະກວດມາດຕະຖານລົດເດ້. ແລ້ວລົດທີ່ອອກໃບອະນຸຍາດໃຫ້ຂັບໄປທາງໄກນັ້ນ ເຂົາຕ້ອງເຊັກກ່ອນເດ້. ລົດນີ້ຍັງຂັບໄດ້ບໍ່? ຍັງໃຊ້ຖະໜົນໄດ້ບໍ່? ຍັງແລ່ນໃນຖະໜົນໄດ້ບໍ່? ແມ່ນກົມ ເຂົາຮ້ອງວ່າພວກອັນນະ ກັບລົດນີ້ນະ Bureau des Véhicules ເຂົານີ້ນະ ກົມທາງຫຼວງນີ້ນະ ເຂົາຈະກວດສອບລົດວ່າມີມາດຕະຖານບໍ່? ນີ້ແຫຼະ. ດັ່ງນັ້ນ ປະເທດລາວເຮົາ ທຸກສິ່ງທຸກຢ່າງຕ້ອງໄດ້ປັບປຸງແປງແກ້ໄຂໃໝ່ເບິດ. ກົດໝາຍຈະລາຈອນ, ກົດໝາຍໃຊ້ລົດໃຊ້ຖະໜົນ, ກົດໝາຍຄະດີຕ່າງໆ, ກົດຈະລາຈອນ, ກົດໝາຍ, ກົດຄະດີອາຍາ, ຕຳຄົນຕາຍ, ບາງຄົນກໍປົບໄປເລີຍ, ກໍຈັບບໍ່ໄດ້ກໍມີ. ລົດແກວຢຽບຄົນຕາຍ ມັນແລ່ນໄປເລີຍ, ມັນບໍ່ສົນ, ມັນບໍ່ຈອດ, ຈັບບໍ່ໄດ້, ໄປເລີຍ. ມັນໄປເລີຍ, ແລ່ນເຂົ້າຫວຽດນາມແລ້ວ. ລາວກໍເຮັດຫຍັງບໍ່ໄດ້, ບໍ່ໄດ້ກວດ, ບໍ່ໄດ້ກາ. ລົດແກວ ລົດຫຍັງກໍບໍ່ຮູ້, ມັນແລ່ນໄປເລີຍ, ມັນເຂົ້າຫວຽດນາມແລ້ວແລ້ວ. ນີ້ ແປວ່າລາວເຮົານີ້ ແປວ່າເປັນດ້ອຍທຸກອັນທຸກແນວ ພີ່ນ້ອງ. ເລື່ອງຂອງມັນເປັນຈັ່ງຊີ້, ມັນຍ້ອນລະບົບການປົກຄອງ, ມັນຍ້ອນລະບົບຂອງລະບອບຂອງພວກຜະເດັດການນີ້, ມັນບໍ່ມີລະບົບລະບຽບ, ມັນບໍ່ມີກົດໝາຍ, ມັນປ່ອຍປະລະເລີຍມາຫຼາຍແລ້ວ, ມັນໂຍະຍານມາດົນແລ້ວ, ເຮັດໃຫ້ຊາດລາວເຮົານີ້ຕົກຕ່ຳ, ບໍ່ໄດ້ມາດຕະຖານສາກົນ. ນັ້ນ ຄົນລາວເຮົາຖ້າບໍ່ເອົາໃຈໃສ່, ບໍ່ປ່ຽນແປງ, ບໍ່ຢາກສົນໃຈເລື່ອງໃບອະນຸຍາດໃບຂັບຂີ່ກໍຊື້ເອົາແມ່ນບໍ່ລະ? ດັ່ງນັ້ນຈະພາກັນຕາຍແບບນີ້, ເຮົາກໍໜ້າເສຍດາຍ ຜູ້ທີ່ບໍ່ໄດ້ເຮັດ, ບໍ່ໄດ້ມີສ່ວນກ່ຽວຂ້ອງ, ເດັກນ້ອຍຊີ້ນະ, ຜູ້ຍິງຊີ້ນະ, ເຂົາເຈົ້າບໍ່ໄດ້ມີສ່ວນກ່ຽວຂ້ອງ, ເຂົາໂດຍສານໄປນຳ ເຂົາຕາຍ. ມັນກໍໜ້າສົມເພດເວທະນາພີ່ນ້ອງ, ມັນກໍໜ້າສົງສານໃດ໋. ໜ້າສົງສານພີ່ນ້ອງ ທີ່ມັນເກີດແບບນີ້ຂຶ້ນກັບປະເທດເຮົາ, ກັບບ້ານເຮົາ, ກັບເມືອງເຮົາ. ເຫັນບໍ່ລະ? ເຂົ້າໃຈແລ້ວບໍ່ ຂ້າພະເຈົ້າເວົ້ານະ ວ່າລາວເຮົາມັນເປັນແບບນີ້ໃດ໋. ຖ້າມັນໄດ້ມາດຕະຖານສາກົນຫັ້ນນະ, ອຸບັດຕິເຫດມັນກໍຊິນ້ອຍ, ຫົນທາງເຂົາກໍເຮັດໃຫ້ມັນໄດ້ມາດຕະຖານ, ກົດຈະລາຈອນເຂົາກໍເຮັດໃຫ້ມັນໄດ້ມາດຕະຖານ, ໃບຂັບຂີ່ກໍຕ້ອງເສັງເອົາໃຫ້ມັນໄດ້ມາດຕະຖານ, ແລ້ວກໍມີຫຼັກການ ສັນຍານຈະລາຈອນ, ຂຸມ, ເຮັດຂຸມເຮັດບໍ່ກໍບໍ່ມີອັນປ້ອງກັນໄວ້, ຕົກລົງຄໍຫັກຕາຍ, ຂົວບໍ່ໄດ້ມາດຕະຖານ ຕົກລົງຄໍຫັກຕາຍ, ທາງບໍ່ໄດ້ມາດຕະຖານ ຕຳຕາຍ. ເກີດທຸກສິ່ງທຸກຢ່າງເກີດຂຶ້ນພີ່ນ້ອງ. ເລື່ອງລົດເລື່ອງຖະໜົນນີ້ຕາຍເພາະເພິ່ນຕື່ນເດ້. ປະເທດລາວຕື່ນຫາກໍມີລົດໃຊ້. ປີ 2000 ກໍບໍ່ມີຫຼາຍປານໃດ, ປີ 1992 ກໍບໍ່ມີລົດປານໃດ ມີແຕ່ລົດຫຼວງລົດລັດ. ດຽວນີ້ເອກະຊົນເລີ່ມມີລົດກະບະ ເລີ່ມມີລົດໃຫຍ່ ເລີ່ມມີໃບຂັບຂີ່ ເຕັມບ້ານເຕັມເມືອງມີແຕ່ລົດ. ດຽວນີ້ປະຫວັດມັນເຮີຂຶ້ນມາ ແລ້ວການຕຽມພ້ອມໃນເລື່ອງນີ້ບໍ່ມີ ການຮອງຮັບໃນເລື່ອງນີ້ບໍ່ມີ ຖະໜົນຫົນທາງບໍ່ພ້ອມ ແທນທີ່ຈະມີໄຮເວທັນສະໄໝກໍບໍ່ມີ. ກະໂດດຂ້າມໄປ ເພິ່ນກະໂດດຂ້າມຕິເບາະ ເລີຍບໍ່ໄດ້ກະກຽມເພື່ອຮອງຮັບ ເລີຍບໍ່ມີປັນຍາ. ເຈົ້າເມືອງເຈົ້າແຂວງທີ່ເຄີຍໃສ່ເກີບຕີນລົດຫັ້ນນະ ດຽວນີ້ໄດ້ເປັນເຈົ້າເປັນນາຍ ຢຽບຂີ້ໄກ່ບໍ່ແຕກແລ້ວ. ມັນລືມໂຕເອງເດ້ ມັນອວດອ້າງເດ້ ມັນອວດອ້າງ ມັນຂີ້ໂມ້ເດ້. ໝູ່ລຸ້ນຂ້າພະເຈົ້ານີ້ ເພິ່ນໄດ້ເປັນເຈົ້າເປັນນາຍ ເພິ່ນຂີ້ໂມ້ເດ້ ເພິ່ນອວດອ້າງເດ້ ເພິ່ນອວດວ່າເພິ່ນຈະເລີນແລ້ວ ເພິ່ນຮັ່ງມີແລ້ວ ເພິ່ນເປັນດີແລ້ວ. ອັນນີ້ແຫຼະພີ່ນ້ອງ ລາວເຮົາມັນຕົກຢູ່ໃນກໍລະນີນີ້ ທີ່ເຮົາຈະຕ້ອງໄດ້ແກ້ ເຮົາຈະໄດ້ປ່ຽນ ເຮົາຈະຕ້ອງໄດ້ປັບ ເຮົາຈະຕ້ອງໄດ້ພັດທະນາ ເຮົາຕ້ອງໄດ້ສ້າງຄົນ ເຮົາຕ້ອງໄດ້ໃຫ້ໄດ້ຄົນຮຽນໄດ້ອົບຮົມ ດັ່ງລູກຫຼານທຸກມື້ນີ້ ເຂົາໄດ້ຮຽນໄດ້ອົບຮົມນຳຕ່າງປະເທດຫັ້ນນະ ເຂົາກໍຢູ່ໃນໃຈເຂົາຫັ້ນແຫຼະ ເຂົາປາກບໍ່ໄດ້ໄອບໍ່ດັງ ເຂົາຖ້າໃຫ້ພວກຜູ້ເຖົ້ານີ້ຕາຍເບິດກ່ອນ ໃຫ້ຄອບຄົວບັກສອນໄຊຕາຍເບິດ ມັນເກີດອຸບັດຕິເຫດຕາຍເບິດ ຄອບຄົວບັກທອງລຸນຕາຍເບິດ ມັນຈັ່ງຊິປ່ຽນໄດ້ພີ່ນ້ອງ. ສາມສີ່ຄອບຄົວນີ້ບໍ່ຕາຍນັ້ນ ເມືອງລາວຍັງຊິເປັນແບບນີ້ຢູ່ພີ່ນ້ອງນະ. ເອົາລະ ດັ່ງນັ້ນ ຄົນລາວເຮົາຕ້ອງອົດທົນໄວ້ກ່ອນ ຕ້ອງສູ້ໄວ້ກ່ອນ ຕ້ອງພາກັນອົດທົນ ຕ້ອງພາກັນພະຍາຍາມ ຈັບມືຖືແຂນກັນໄວ້ ໃຫ້ມັນແໜ້ນໜັກ ໃຫ້ມັນຜ່ານໄປ. ແມ່ນແລ້ວ ເມົາແລ້ວກໍຕາຍ ໄດ້ຫຼວງຫຼາຍໄພມາກ ເມົາຍົດ ເມົາອຳນາດ ລືມກາຍໂຕເອງ. ແມ່ນ ນີ້ ອັນນີ້ແຫຼະພີ່ນ້ອງເອີຍ ບ້ານເມືອງເຮົາມັນເປັນແບບນີ້. ເອົາ ພີ່ນ້ອງ ມື້ນີ້ຂ້າພະເຈົ້າກໍຂໍຈົບລົງພຽງເທົ່ານີ້ ໃຫ້ຕິດຕາມເລື່ອງສະພາບການຂອງໂລກໃນປັດຈຸບັນນີ້ ມັນຈະພາໃຫ້ເຮົາໄປສູ່ເສລີພາບປະຊາທິປະໄຕໄດ້ພຽງໃດ. ແມ່ນວ່າຄົນລາວຕ້ອງສາມັກຄີກັນໄວ້ກ່ອນ ຈັບມືຖືແຂນກັນໄວ້ກ່ອນ ຮັກແພງກັນໄວ້ເດີພີ່ນ້ອງເດີ ຜູ້ຢູ່ໃນ ຜູ້ຢູ່ນອກ ຜູ້ຢູ່ໃສກໍແລ້ວແຕ່ ຂໍໃຫ້ພວກທ່ານເສຍສະຫຼະເດີ ເພື່ອລູກ ເພື່ອຫຼານ ເພື່ອບ້ານ ເພື່ອເມືອງ ເພື່ອອະນາຄົດຂອງລູກຂອງຫຼານ ຜູ້ເກີດມາພາຍຊ້ອຍ ເຂົາບໍ່ໄດ້ເຮັດຫຍັງ ເຂົາບໍ່ໄດ້ກໍ່ກຳກະທຳເຮັດຫຍັງ ໃຫ້ເຂົາອອກຈາກເວນຈາກກຳນີ້ທະເນາະ. ຂອບອົກຂອບໃຈຫຼາຍໆເນາະ ລາຕີສະຫວັດ ບາຍບາຍເບິດທຸກຄົນທຸກທ່ານເນາະ. ຂອບໃຈ ຕິດຕາມອາເມລິກາຕໍ່.